ໄປເບິ່ງກັນທີ່ກຳລັງທະຫານຊາຍແດນກອງບັນຊາການທະຫານແຂວງບໍ່ແກ້ວ ປະທະກັບກຸ່ມຄ້າຂາຍຢາເສບຕິດ. ໃນເວລາປະມານ 16 ໂມງຂອງວັນທີ 3 ພຶດສະພາ, ກອງຮ້ອຍປ້ອງກັນຊາຍແດນປະຈຳຢູ່ເມືອງປາກທາ ແຂວງບໍ່ແກ້ວ ໄດ້ອອກເຄື່ອນໄຫວກວດກາລາດຕະເວນ ໃກ້ກັບເສັ້ນຊາຍແດນລາວ-ໄທ ໃນຂອບເຂດພູຜາມົນ ເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ຖືກກຸ່ມແກ້ງຄ້າຂາຍຢາເສບຕິດດັກສະກັດ ລັດຍິງດ້ວຍອາວຸດ. ຈາກນັ້ນຈຶ່ງເກີດການປະທະກັນຂຶ້ນຈາກສອງຝ່າຍຢູ່ຈຸດດັ່ງກ່າວ. ການປະທະກັບກຸ່ມແກ້ງຄ້າຂາຍຢາເສບຕິດຄັ້ງນີ້, ກຳລັງທະຫານຊາຍແດນ ກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະສານກັບອົງການປົກຄອງທ້ອງຖິ່ນໃນຂອບເຂດພື້ນທີ່ໃກ້ຄຽງ, ສາມາດແກ້ໄຂຄວບຄຸມສະຖານະການໄວ້ໄດ້ ແລະ ຈັບຕົວຜູ້ຕ້ອງຫາໄດ້ຈຳນວນສີ່ຄົນ. ສ່ວນພະນັກງານນັກຮົບໄດ້ຮັບບາດເຈັບ ແລະ ເສຍຊີວິດຈຳນວນໜຶ່ງ. ເຫດການຄັ້ງນີ້ໄດ້ກໍ່ໃຫ້ເກີດຄວາມບໍ່ສະຫງົບຢູ່ຂອບເຂດເມືອງປາກທາ ແຂວງບໍ່ແກ້ວ ແລະ ໄດ້ສ້າງຄວາມແຕກຕື່ນໃຫ້ແກ່ພໍ່ແມ່ປະຊາຊົນບັນດາເຜົ່າຢູ່ບໍລິເວນໃກ້ຄຽງ ແລະ ໃນທົ່ວປະເທດ. ຜ່ານການຕິດຕາມເຫັນວ່າກຸ່ມແກ້ງນີ້ໄດ້ນຳໃຊ້ພື້ນທີ່ບໍລິເວນດັ່ງກ່າວເປັນເສັ້ນທາງເຄື່ອນໄຫວຂົນສົ່ງຢາເສບຕິດເຂົ້າອອກລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ປະເທດໄທ, ຊຶ່ງສ້າງຜົນປະໂຫຍດໃຫ້ແກ່ພວກເຂົາໃນໄລຍະທີ່ຜ່ານມາ. ການກະທຳຂອງພວກເຂົາເປັນການກະທຳທີ່ປ່າເຖື່ອນ ແລະ ເປັນການເຄື່ອນໄຫວທີ່ຜິດຕໍ່ກົດລະບຽບຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືກົດໝາຍລະຫວ່າງຊາດອີກດ້ວຍ. ປັດຈຸບັນເຈົ້າໜ້າທີ່ໄດ້ເປັນເຈົ້າການຄວບຄຸມສະຖານະການ, ເຮັດໃຫ້ສະພາບມີຄວາມສະຫງົບ ແລະ ສືບຕໍ່ຕິດຕາມຊອກຫາຫົວໂປ່ໂຕການໃຫຍ່ຂອງຂະບວນຄ້າຂາຍຢາເສບຕິດກຸ່ມດັ່ງກ່າວ ເພື່ອນຳມາລົງໂທດ ແລະ ດຳເນີນຄະດີຕາມຂະບວນການຍຸຕິທຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເຂັ້ມງວດ ແລະ ເດັດຂາດ. ພ້ອມກັນນີ້ຈຶ່ງຮຽກຮ້ອງມາຍັງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງຮັບຮູ້ເຂົ້າໃຈ ໃຫ້ການຮ່ວມມືກັບເຈົ້າໜ້າທີ່ ເພື່ອຕອບຕ້ານການເຄື່ອນໄຫວ ແລະ ທຳລາຍກຸ່ມແກ້ງດັ່ງກ່າວໃຫ້ດັບສູນໄປ. ຂໍໃຫ້ປະຊາຊົນທຸກຊັ້ນຄົນໃນສັງຄົມ ຈົ່ງມີສະຕິໃນການບໍລິໂພກຂໍ້ມູນຂ່າວສານຕ່າງໆ ເປັນຕົ້ນ ຂ່າວທີ່ບໍ່ສ້າງສັນ ແລະ ບໍ່ມີມູນຄວາມຈິງຈາກສື່ສັງຄົມອອນລາຍ. ຄວນຕິດຕາມຂ່າວທີ່ເປັນທາງການຈາກບັນດາສື່ຂອງກອງທັບປະຊາຊົນລາວ, ສື່ຂອງກຳລັງປ້ອງກັນຄວາມສະຫງົບ ແລະ ສຳນັກຂ່າວທາງການຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຫຼີກລ່ຽງຄວາມເຂົ້າໃຈຜິດ, ສ້າງການແຕກແຍກຄວາມສາມັກຄີ ແລະ ເພື່ອຮັກສາສາຍພົວພັນອັນດີງາມລະຫວ່າງປະຊາຊົນສອງປະເທດ ລາວ-ໄທ ທີ່ມີມາແຕ່ດົນນານໃຫ້ໝັ້ນຄົງຕະຫຼອດໄປ.